ເນາະ. ພໍດີປິດໄລຟ໌ແລ້ວ ແມ່ຄ້າຄິດພໍ້ວ່າ ຊິມາຮ້ອງເພງແບບອວຍພອນປີໃໝ່ໃຫ້ລູກຄ້າຈັກເລັກຈັກນ້ອຍຊັ້ນເດ້ ເພາະວ່າມັນໃກ້ຊິແບບເບິດປີໃໝ່ແລ້ວ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ແຕ່ວ່າຢ່າລືມເດີລູກຄ້າເດີ ດຽວແມ່ຄ້າຊິແບບ ຕອນນີ້ຕຳສິ້ນຢູ່ເນາະ ປະມານຫ້າຜືນ ແລ້ວກະກະຕ່າປະມານ 10 ແລ້ວກະເສື້ອໂລໂກ້ປະມານ 20 ຜືນ. ແມ່ຄ້າຊິມາເຮັດແບບວ່າເປັນຂອງຂວັນໃຫ້ລູກຄ້າ ອາດຈະແບບບໍ່ຍິ່ງໃຫຍ່ ແຕ່ມັນເປັນນ້ຳໃຈຈາກແມ່ຄ້າແທ້ໆເລີຍ. ຕອນນີ້ ເຮົາມາເປີດເພງ ແລ້ວກະຊິມາຮ້ອງໃຫ້ລູກຄ້າຟັງໜ້ອຍໜຶ່ງເນາະ. ລະຫັດເທົ່າໃດເປ້? ລະຫັດເທົ່າໃດເປ້? ລະຫັດໂທລະສັບ. ບໍ່ມ່ວນກົດຟັງເດີ. ເດືອນສາມເຄາະ ຍັງບໍ່ທັນເປີດໄມ. ລົມໂວຍວາຍ ລົມໂວຍວາຍ ພັດໃບໄມ້ອ່ອນ ອ່ອນຊອນເດ ຜູ້ພາໄດ້ປຽບສີງາມ. ບໍ່ຖືກຄີຊ້ຳ ເອົາໃໝ່ກໍໄດ້ວະ. ໄປເລີຍເນາະ ໂອເຄ ໄປເລີຍ. ງາມດີ ງາມດີ. ບໍ່ມ່ວນກົດຟັງເດີລູກຄ້າເດີ. ຈາກໃຈແທ້ໆເລີຍ. ເນາະລູກຄ້າເນາະ ຂອບໃຈຫຼາຍໆເດີ ທີ່ວ່າແບບອຸດໜູນແມ່ຄ້າສະເໝີມາເນາະ. ປະມານທີ 27 28 ແມ່ຄ້າຊິແບບມາຈົກສະຫຼາກລາຍຊື່ ໃຜທີ່ວ່າກົດໄລກົດແຊນະ ມີທຸກລາຍຊື່ແນ່ນອນ ເພາະວ່າແມ່ຄ້າຈະແບບປິ້ນອອກມາ ແລ້ວກໍມາຕັດລາຍຊື່ ທຸກໄລທຸກແຊແມ່ນມີທຸກຊື່ເລີຍເນາະ. ອັນນີ້ແມ່ນໂຮງຕຳເຮືອນແມ່ຄ້າເອງເລີຍ ແລ້ວກໍເປັນຮ້ານແມ່ຄ້າຕຳຢູ່ເຮືອນ ແລ້ວກໍຂາຍຢູ່ເຮືອນເອງເລີຍເດີ.